ມື້ນີ້ກະຊິມາແຊເຕັກນິກເລັກໆນ້ອຍໆເນາະ. ໂຕນີ້ເປັນລະຫັດ 52 ເນາະ ຂອງຄລິກ 125 ເດ້. ລະຫັດ 52 ນີ້ຈະມີຫຍັງແດ່ ສົມມຸດວ່າມັນຂຶ້ນເນາະ. ຫຼັກການຫຼັກໆນີ້ກໍຈະເກີດຈາກນີ້ແຫຼະ ຂີ້ດິນເຕັມມາເລີຍນີ້ ເຫັນບໍ່? ອອກມາອະນາໄມໃໝ່ ແລ້ວກະປະກອບເຂົ້າໃໝ່ ຖ້າວ່າບໍ່ໄດ້ແມ່ນປ່ຽນໃໝ່ເນາະ. ໃຜເຈີອາການນີ້ໃຫ້ມ້າງຈຸດນີ້ເລີຍ ສຳຄັນ. ຂີ້ດິນນີ້ເຕັມເລີຍໂຕນີ້ນະ ແຕ່ວ່າຂູດອອກແລ້ວ ເຫັນບໍ່ນີ້ ຂີ້ດິນມັນຈະມາຖູກັນນີ້ ຖູກັນນີ້ ຈົນມັນຈ່ອຍເລີຍເບື້ອງນີ້ ເຫັນບໍ່ນີ້ ຈົນມັນຈ່ອຍເລີຍ ມັນຖູກັບຂີ້ດິນເລີຍ ເຕັມໝົດເນາະ. ແລ້ວກະມາເຊັກໄຟ ຫຼັກໆນີ້ມັນມັກຫຼຸດຢູ່ນີ້ນີ້ ຢູ່ນີ້ ຫຼັກໆເລີຍ ມັກຫຼຸດຢູ່ນີ້ນີ້. ລະຫັດ 52 ຂຶ້ນແນ່ນອນນະ ຖ້າວ່າປັກຫຼຸດຢູ່ນີ້. ຖ້າວ່າບໍ່ຫັ້ນກະຢູ່ນີ້ເນາະ ອອກມາອະນາໄມຄັກໆ ແລ້ວກະສຸບເຂົ້າໃໝ່ ສຸບເຂົ້າໃໝ່. ອາການຂອງມັນກໍຄືຂີ່ໄປຊື່ໆກະດັບເນາະ ລົດອັນນີ້ ຂີ່ໄປປະມານຈັກຫຼັກ ໄກໆມັນຈຶ່ງດັບ? ປະມານ 10 ຫຼັກແລ້ວກະດັບເນາະ ດັບແລ້ວປິດກະແຈເປີດໃໝ່ໄປຕໍ່ໄດ້. ໂຕນີ້ ໃຜເຈີອາການນີ້ເນາະ ແລກໆເລີຍ ເຂົ້າມາເບິ່ງໂຕນີ້ເລີຍນີ້ ເຂົ້າມາເບິ່ງກໍ່ໄຟນີ້ ມາລ້າງອະນາໄມໃໝ່ ແລ້ວກະສຸບເຂົ້າໃໝ່ ແລ້ວກະລອງໃໝ່ເນາະ ເບິ່ງລະຫັດວ່າມັນຂຶ້ນບໍ່ ຖ້າວ່າບໍ່ຂຶ້ນກະຜ່ານເນາະ. ເອົ້າ ຈົບຄລິບ ຝາກກົດໄລກົດແຊແດ່.